ສະບາຍດີ. ທຸກຄົນເຄີຍສົງໄສບໍ່ວ່າ ປະເທດໃດໃນອາຊຽນທີ່ມີອິນເຕີເນັດໄວທີ່ສຸດ? ມື້ນີ້ເຮົາມາເປີດເຜີຍຫ້າອັນດັບປະເທດທີ່ມີສັນຍານອິນເຕີເນັດແຮງທີ່ສຸດໃນພາກພື້ນອາຊຽນ. ເລີ່ມກັນທີ່ອັນດັບຫ້າ ຄືຫວຽດນາມ. ປະເທດນີ້ມີຄວາມໄວສະເລ່ຍກວ່າ 105 Mbps. ຕາມມາຕິດໆທີ່ອັນດັບສີ່ແມ່ນກຳປູເຈຍ, ຊຶ່ງຄວາມໄວເພີ່ມຂຶ້ນມາທີ່ປະມານ 111 Mbps ແຮງບໍ່ແພ້ກັນ. ຂຶ້ນມາອັນດັບສາມແມ່ນປະເທດສູນກາງເຕັກໂນໂລຈີ ມາເລເຊຍ, ຊຶ່ງຄວາມໄວສະເລ່ຍຢູ່ທີ່ປະມານ 112 Mbps. ອັນດັບສອງຄືໄທ, ຄວາມໄວຂອງພວກເຈົ້າແມ່ນແຮງແບບກ້າວກະໂດດ, ໂດຍມີຄວາມໄວສະເລ່ຍສູງເຖິງ 216 Mbps. ຖືວ່າໄວສຸດໆ ແລະ ແຊມປ້ຽນອັນດັບໜຶ່ງທີ່ຄອບຄອງຕຳແໜ່ງຢ່າງຕໍ່ເນື່ອງໃນອາຊຽນຄື ສິງກະໂປ ດ້ວຍຄວາມໄວສະເລ່ຍທີ່ໜ້າປະທັບໃຈເຖິງ 263 Mbps ສົມກັບເປັນຜູ້ນຳດ້ານນະວັດຕະກຳແທ້ໆ. ສ່ວນ ສປປ ລາວ ຖືກຈັດຢູ່ໃນອັນດັບທີເກົ້າ ດ້ວຍມີຄວາມໄວຢູ່ທີ່ 47.19 Mbps. ທ່ານຄິດວ່າການຈັດອັນດັບນີ້ເປັນແນວໃດ? ຢ່າລືມກົດໄລ, ກົດແຊ ແລະ ຄອມເມັນບອກແດ່ເດີ້.